ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດເນາະພີ່ນ້ອງ. ມື້ນີ້ກະສະບາຍດີຕອນສາຍໆເນາະພີ່ນ້ອງ. ມື້ນີ້ຕອນສາຍກະສາວຄຳກະເຮັດຕົ້ມໄຂ່ເນາະພີ່ນ້ອງ ກິນຕອນສາຍ ຕົ້ມໄຂ່ຊີໂນນີ້ແຫຼະພີ່ນ້ອງເອີຍ ຕົ້ມໃຫ້ນ້ອງຍ່ານ ນ້ອງເອເນາະພີ່ນ້ອງ. ຕອນນີ້ກະກຳລັງຊິດັງໄຟເນາະພີ່ນ້ອງ. ມື້ນີ້ກະອາກາດໜາວພີ່ນ້ອງເອີຍ ລົມໜາວເດ້ ທາງບ້ານສາວຄຳນະເນາະພີ່ນ້ອງ. ນ້ອງເອກະເຢີໂລມີອີກແລ້ວພີ່ນ້ອງເອີຍ ກຳລັງຊິດັງໄຟເນາະພີ່ນ້ອງ. ລົມໜາວມາແລ້ວພີ່ນ້ອງເອີຍ ຄືຊິຮອດປີໃໝ່ແລ້ວເນາະ. ດຽວບັດນີ້ຊິມາດັງໄຟກ່ອນເນາະພີ່ນ້ອງ. ດັງໄຟເຮັດກິນໃຫ້ນ້ອງເອ ນ້ອງຍ່ານເນາະພີ່ນ້ອງ. ວ່າຊິຕົ້ມໄຂ່ເອົາມື້ນີ້ເນາະ. ມື້ນີ້ກະໜາວພີ່ນ້ອງເອີຍ ຢູ່ບ້ານສາວຄຳ ລົມໜາວພີ່ນ້ອງເອີຍ. ໄດ້ດັງໄຟເຮັດກິນຢູ່ພີ້ແຫຼະໃນເຮືອນ ບາງມື້ກະເຮັດຢູ່ນອກພີ່ນ້ອງເອີຍ. ມື້ນີ້ມັນລົມແຮງກະເລີຍເຮັດກິນຢູ່ໃນເຮືອນ. ຕົ້ມໄຂ່ສີ່ໜ່ວຍພີ່ນ້ອງ ກິນຕອນທ່ຽງເນາະ ປັນກັນຄົນລະໜ່ວຍ ນ້ອງເອ ແລ້ວກະແມ່ເຖົ້າ ແລ້ວກະສາວຄຳ ແລ້ວກະນ້ອງຍ່ານເນາະພີ່ນ້ອງ. ກິນໄຂ່ມື້ນີ້. ຕົ້ມໄຂ່ໄວ້ເນາະພີ່ນ້ອງ ແລ້ວກະຊິມາລ້າງຖ້ວຍ. ລ້າງແລ້ວໆ ພີ່ນ້ອງ ກໍເອົາມາໄວ້ກະເຕາະນີ້ເລີຍ ມີກະເຕາະຖ້ວຍ ກະເຕາະບ່ວງ ພີ່ນ້ອງ ກໍໄວ້ເລີຍ. ກິນເຂົ້າທ່ຽງນຳກັນເດີ ຊຸບໜໍ່ໄມ້ແດ່ເນາະພີ່ນ້ອງ ຕົ້ມໄຂ່ແດ່ພີ່ນ້ອງເອີຍ ເດ້ ນ້ອງເອ ນ້ອງຍານ ອັນນີ້ກະສົ້ມປາພີ່ນ້ອງເອີຍ ກິນເຂົ້າຫານກັດໃບຜັກເລີຍ. ນ້ອງເອ ສະບາຍດີປ້າລຸງແດ່ລູກ ດີປ້າລຸງແດ່ລູກ ສະບາຍດີລຸງ ມາ. ເຂົ້າແລ້ວ.